າ ຖືວ່າມື້ນີ້ພີ່ນ້ອງເອີຍ ຊ່າງເພິ່ນມາຈອດໂຄງຫຼັງຄາເຮືອນໃຫ້ແລ້ວເນາະ ຂຶ້ນໂຄງແລ້ວພີ່ນ້ອງເອີຍ. ໂດຍ ກາບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ ປ້າລຸງ FC ເດີເນາະ ທີ່ຮັກແພງບ່າວພາມີສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ສູ່ໝ່ອງສູ່ບ່ອນ ມື 10 ນິ້ວ ກາບສະບາຍດີພີ່ນ້ອງເອີຍ ສູ່ຜູ້ສູ່ຄົນ. ມື້ນີ້ກໍພົບພໍ້ກັບບ່າວພາມີອີກແລ້ວເດີ ແມ່ໆ FC ເອີຍເນາະ. ໂດຍ ເອົາ ພົບພໍ້ກັນມື້ນີ້ພີ່ນ້ອງເອີຍ ກໍນັ່ງຢູ່ກະຕ໊ອບນ້ອຍຄອຍຮັກພີ່ນ້ອງເອີຍ ແອ້ມຝາໄມ້ກະຈາດເນາະ ຢູ່ທີ່ດິນໃໝ່ບ່າວພາມີເດີພີ່ນ້ອງເອີຍ. ມື້ນີ້ພີ່ນ້ອງເອີຍ ຖືວ່າກະຂ່າວດີເນາະພີ່ນ້ອງເນາະ. ມື້ນີ້ທາງອ້າຍຊ່າງລົດພີ່ນ້ອງເອີຍ ຊ່າງລົດຊ່າງໂຈ້ເພິ່ນມາຈອດຫຼັງຄາໃຫ້ທາງບ່າວພາມີພີ່ນ້ອງເອີຍເນາະ. ມາແຕ່ເຊົ້າພຸ້ນແຫຼະ ເພິ່ນກະໃສ່ເຫຼັກຈອດຫຼັງຄາຢູ່ພີ່ນ້ອງເອີຍ. ມື້ນີ້ກະຊິມາອັບເດດເຮືອນຊານໃຫ້ແມ່ປ້າພໍ່ລຸງ FC ໄດ້ເບິ່ງເນາະພີ່ນ້ອງເນາະ. ບ່າວພາມີກໍດີໃຈຫຼາຍພີ່ນ້ອງເອີຍ ທີ່ວ່າກໍມີການຄືບໜ້າໄປເລື້ອຍໆເນາະພີ່ນ້ອງເນາະ. ບ່າວພາມີກໍຊ່ວງນີ້ເຝົ້າເຫຼັກພີ່ນ້ອງເອີຍ ກໍຊິແມ່ນນ້ອງສາວກັບນ້ອງເຂີຍເນາະ ມານອນເຝົ້າໃຫ້ພີ່ນ້ອງເອີຍ. ເພາະວ່າໄຟເຮົາກໍມີແລ້ວ ແລ້ວກໍນ້ອງສາວກັບນ້ອງເຂີຍມານອນເຝົ້າເຫຼັກໃຫ້. ທາງຊ່າງເພິ່ນແລ້ວວຽກທາງນັ້ນພີ່ນ້ອງເອີຍ ເພິ່ນກໍມາຈອດເຫຼັກໃຫ້ເນາະ. ກ່ອນອື່ນໝົດ ບ່າວພາມີກະຕ້ອງຂໍກາບຂອບບຸນຂອບຄຸນເນາະ ທາງແມ່ບຸນທະວີເດີ ແມ່ເອີຍ ທີ່ວ່າເຄີຍຊົດຊ່ອຍລູກເຂົ້າມາ ແລ້ວກະທາງພໍ່ວົງກັບແມ່ແລ່ນເນາະ ແລ້ວກະແມ່ລັດກັບແມ່ເຮືອງ ແລ້ວກະແມ່ບິ້ງກັບພໍ່ເພັດເນາະ ແລ້ວກະແມ່ໃຈດີທີ່ວ່າເພິ່ນເຄີຍຊ່ອຍລູກຊື້ບລັອກຊື້ເສົາເດີແມ່ເດີ. ຂອບບຸນຂອບຄຸນທາງແມ່ມີຈາກສະວິດເຊີແລນນຳເນາະ. ຂອບບຸນຂອບຄຸນພໍ່ລຸງວັນນຳເນາະ ຊ່ອຍເຂົ້າຟືນເຂົ້າໄຟໃຫ້ບ່າວພາມີ. ກໍຂອບບຸນຂອບຄຸນສູ່ໝ່ອງສູ່ບ່ອນ ທຸກກຳລັງແຮງໃຈ. ອັນນີ້ເວົ້າຈາກໃຈເນາະ ແລ້ວກະຕື່ນຕັນໃຈຫຼາຍທີ່ແມ່ໆ FC ເນາະ ບໍ່ປະບໍ່ຖິ້ມລູກຊາຍຜູ້ນີ້. ໂດຍ ສ່ວນວ່າບ່າວພາມີໃຫ້ຊ່າງເພິ່ນມາຈອດເຫຼັກເນາະພີ່ນ້ອງເນາະ. ຫຼາຍທ່ານກໍຊິຄິດວ່າ ໂອ້ ບ່າວພາມີນີ້ມີເງິນມີຄຳພີ່ນ້ອງເອີຍເນາະ. ໂດຍ ທາງບ່າວພາມີເອົານຳເອື້ອຍລຳພອນກ່ອນພີ່ນ້ອງເອີຍເນາະ. ອັນນີ້ຫັ້ນເວົ້າແບບຄວາມຈິງພີ່ນ້ອງເອີຍ ເພາະວ່າຈັ່ງໃດເຮົາກະຢາກໄດ້ ຄັນຊິເວົ້າກັບພີ່ນ້ອງເອີຍ. ບ່າວພາມີຫັ້ນ ຄືເອົານຳເອື້ອຍກ່ອນ ເອື້ອຍເພິ່ນກໍເວົ້າວ່າບໍ່ໃຫ້ໃຊ້ຄຳວ່າຢືມເນາະ ໃຫ້ໃຊ້ຄຳວ່າເອົາກ່ອນ ຍາມນ້ອງບໍ່ມີກໍເອົານຳເອື້ອຍກ່ອນກໍໄດ້ ເພິ່ນກໍວ່າເນາະ. ກະເອົາພີ່ນ້ອງເອີຍ ບ່າວພາມີຫັ້ນ ແລ້ວກໍເອົາກໍສ່ຳເຫື່ອສ່ຳແຮງເຮົາ ມັນກະບໍ່ໃຫ້ເອົາເກີນໜັກກວ່າບ່າກວ່າແຮງພີ່ນ້ອງເອີຍ ໃຫ້ເອົາພໍດີພໍງາມ. ບ່າວພາມີຫັ້ນເອົາອັນມາຈ່າຍຄ່າຊ່າງພີ່ນ້ອງເອີຍເນາະ. ໂດຍ ບັດນີ້ຫັ້ນ ທາງຄ່າຊ່າງພີ່ນ້ອງເອີຍ ຄ່າຊ່າງທີ່ວ່າໃຫ້ເພິ່ນມາຈອດໃຫ້ ທີ່ວ່າເຮົາບໍ່ທັນມຸງເນາະພີ່ນ້ອງເນາະ ບໍ່ທັນມຸງນີ້ ຄ່າຊ່າງຫັ້ນ 15,000 ເພິ່ນຫຼຸດໄດ້ຢູ່ 14,000 ພີ່ນ້ອງເອີຍ. ເຮົາກໍຈ່າຍເພິ່ນ 7,000 ເນາະ ຈ່າຍເພິ່ນ 7,000. ຖ້າວ່າເຮົາມີງົບພີ່ນ້ອງເອີຍ ງົບທີ່ເຮົາຈະມຸງອາລູຊິງເນາະ ບ້ານເຮົາກໍເອີ້ນອາລູຊິງຫັ້ນແຫຼະ ກໍຄືລວມເບັດເສັດເລີຍ ກະຈ່າຍໃຫ້ຄ່າຊ່າງນະ 14,000 ແຕ່ວ່າອັນນີ້ນັ້ນ ເຮົາຍັງບໍ່ພໍ ເຮົາກໍເອົາເປັນຄ່າຈອດເຫຼັກກ່ອນເນາະພີ່ນ້ອງ ຈອດເຫຼັກໂຄງຫຼັງຄາກ່ອນເນາະ. ໂດຍ ຄືວ່າກໍເອົານຳເອື້ອຍກ່ອນພີ່ນ້ອງເອີຍ. ບ່າວພາມີກໍເຄີຍເອົານຳເພິ່ນຕະຫຼອດ ສາວລຳພອນນີ້ກໍບໍ່ໄດ້ມີດອກ ບໍ່ມີຫຍັງດອກ ກະເອົາພີ່ນ້ອງເອີຍ. ຍາມເຮົາບໍ່ທ່ວງບໍ່ທັນກະ ຄັນຍາມໄດ້ກໍໃຫ້ເອື້ອຍ ເພິ່ນວ່າເນາະ. ອັນນີ້ບ່າວພາມີກໍເອົາກ່ອນ. ບາງເທື່ອເນາະ ນ້ອງລາຕີເພິ່ນກະມານອນທຸກມື້ທຸກມື້ພີ່ນ້ອງເອີຍ. ບາງເທື່ອເພິ່ນ ນ້ອງກໍຢາກນອນເຮືອນຫັ້ນນະ ກໍຊິວ່າອັນຈອດເຫຼັກໄວ້ ຖ້າວ່າເຮົາອັນເອົາຂຶ້ນໄວ້ເປັນໂຄງຮ່າງແລ້ວກໍດີພີ່ນ້ອງເອີຍ. ເຮົາກໍຊິໄດ້ເປັນຂັ້ນເປັນຕອນໄປເນາະ. ກໍຖືວ່າເຫັນສ່ຳນີ້ກໍດີໃຈພີ່ນ້ອງເອີຍ ແລ້ວກໍດີໃຈຫັ້ນນະ ເຮົາກໍບໍ່ໄດ້ຄິດວ່າເຮົາຊິມາຮອດຈຸດນີ້ພີ່ນ້ອງເອີຍ. ບ່າວພາມີກໍດີໃຈຫຼາຍ ແລ້ວກໍດີໃຈທີ່ວ່າພໍ່ໆແມ່ໆ FC ນີ້ໃຫ້ກຳລັງໃຈບ່າວພາມີຕະຫຼອດເນາະ. ມື້ນີ້ຊ່າງເພິ່ນມາຈອດເຫຼັກ ຄືຊິບໍ່ແລ້ວດອກພີ່ນ້ອງເອີຍ ຈອດເຫຼັກໄວ້ລຽບຮ້ອຍແລ້ວ ເຮົາກໍຈ່າຍໃຫ້ເພິ່ນ 7000 ພີ່ນ້ອງເອີຍເນາະ. ບາດນີ້ຫຼັງຈາກນັ້ນກໍຫາໄປອີກພີ່ນ້ອງເອີຍ ຫາໄປເຮົາກໍໄດ້ພໍເທົ່າໃດກໍຊື້ສ່ຳນັ້ນ ເພາະວ່າເດືອນກ່ອນຫັ້ນບ່າວພາມີໄດ້ເຫຼັກພີ່ນ້ອງເອີຍເນາະ ໄດ້ເຫຼັກນັ້ນ ຊື້ເຫຼັກນະ 10 ລ້ານ ແລ້ວກໍຊື້ຝາໄມ້ເຊີລ່າພີ່ນ້ອງເອີຍ ກໍເທົ່າໃດ ຫ້າຫົກຕັບນີ້ແຫຼະເນາະ ມາໄວ້. ແຕ່ກໍບໍ່ໄດ້ໝາຍຄວາມວ່າເຮົາຊິຊື້ບາດດຽວພີ່ນ້ອງເອີຍ ບາງເທື່ອບ່າວພາມີກໍບໍ່ໄດ້ຖ່າຍຄລິບ ຊິຊື້ຝາໄມ້ເຊີລ່ານະ ກໍຊື້ມາ ແລ້ວກໍເງິນແມ່ໆ FC ໃຫ້ແດ່ ບາງເທື່ອນ້ຳມູກນ້ຳມັນ ແມ່ລັດແມ່ເລື່ອງເພິ່ນໃຫ້ແດ່ເນາະ ແລ້ວກໍແມ່ໆ FC ຄືແມ່ບິ້ງແດ່ພີ່ນ້ອງເອີຍ ເພິ່ນກໍໃຫ້ເທື່ອລະ 100 ເນາະ ບ່າວພາມີກໍເກັບໂຮມໄວ້ຊື້ພີ່ນ້ອງເອີຍ. ມີສ່ຳໃດກໍຊື້ສ່ຳນັ້ນ ເພາະວ່າຄັນຊິຖ້າຫາບາດດຽວນີ້ ມັນກໍຄືຊິບໍ່ໄດ້ດອກພີ່ນ້ອງເອີຍເນາະ. ຄືເດືອນຊິມານີ້ນີ້ກໍຕ້ອງໃຫ້ເອື້ອຍລຳພອນແດ່ເນາະ ເພາະວ່າເຮົາເອົາຂອງເພິ່ນກ່ອນຫັ້ນນະພີ່ນ້ອງ. ແລ້ວກໍຫຼາຍທ່ານກໍຊິວ່າ ໂອ້ ບ່າວພາມີເອີຍ ວ່າອັນເວົ້າຍາມໃດກໍເວົ້າແຕ່ເລື່ອງຜ່ອນເນາະ ເພາະວ່າ ເອົ້າ ກໍເຮົາບໍ່ມີເດ້ຊະພີ່ນ້ອງ ກໍຊິວ່າຈັ່ງໃດເນາະ. ມີຢູ່ ແຕ່ວ່າເຮົາມີບໍ່ຫຼາຍພີ່ນ້ອງເອີຍ ຢ້ານມັນບໍ່ພໍ ເຮົາກໍເລີຍວ່າເຮັດແບບນີ້ໄປກ່ອນຫັ້ນນະ ເອົາໄປທີລະຂັ້ນຕອນຫັ້ນນະ. ກໍແມ່ເພິ່ນກໍບອກບ່າວພາມີຢູ່ ລູກເອີຍ ວ່າບໍ່ຕ້ອງເວົ້າເດີ ວ່າບໍ່ມີແຫຼະ ໃຫ້ເວົ້າມີຢູ່ ແຕ່ວ່າມີບໍ່ຫຼາຍເນາະ. ໂດຍ ມີແຕ່ມັນບໍ່ພໍພີ່ນ້ອງເອີຍ ກໍເລີຍວ່າເອົານຳໝູ່ກ່ອນ. ເອື້ອຍເພິ່ນກໍຂອບບຸນຂອບຄຸນຫຼາຍໆເນາະ ທັງເອື້ອຍເພິ່ນເດີ ເອື້ອຍລຳພອນ ແລ້ວກະອ້າຍລັນເນາະພີ່ນ້ອງ ບໍ່ໄດ້ປະບໍ່ໄດ້ຖິ້ມ ມີວຽກມີງານກໍຮອດກໍເຖິງຄືເກົ່າ. ເອື້ອຍເພິ່ນກໍໄດ້ທີ່ວ່າຊົດຊ່ອຍນ້ອງ ຍາມບໍ່ທ່ວງບໍ່ທັນກໍເອົາກ່ອນເນາະ. ຂອບບຸນຂອບຄຸນຫຼາຍໆເດີເອື້ອຍເອີຍ ຮັກແພງຄືເກົ່າ. ຂໍໃຫ້ເອື້ອຍຢູ່ດີມີແຮງ ພົບພໍ້ແຕ່ສິ່ງດີໆເຂົ້າມາເນາະ. ຂໍໃຫ້ເຮັດອັນໃດກໍຂໍໃຫ້ຂຶ້ນໃຫ້ເກີນເດີເອື້ອຍເນາະ ສາທຸ. ເອົາ ພີ່ນ້ອງເອີຍ ແມ່ຕູ້ກໍດີໃຈພີ່ນ້ອງເອີຍ ທີ່ວ່າຫຼານຊາຍມີການຄືບໜ້າເຮືອນຊານໄປເລື້ອຍໆເນາະ. ກໍຫວັງວ່າ FC ຫຼາຍທ່ານກໍຊິດີໃຈນຳບ່າວພາມີພີ່ນ້ອງເອີຍ. ແມ່ຊ່າງເພິ່ນມາອີກ ໜ້າຈະມື້ອື່ນພີ່ນ້ອງເອີຍເນາະ. ໄປ ຈັ່ງໃດກໍໄປເບິ່ງນຳກັນພີ່ນ້ອງເອີຍ. ເບິ່ງຊ່າງເພິ່ນເຮັດເຮືອນ ນ້ອງລາຕີເພິ່ນໄປຊື້ແນວກິນໃຫ້ອ້າຍຊ່າງພີ່ນ້ອງເອີຍ ກໍເທກແຄເພິ່ນເນາະ. ອ້າຍລົດກໍໄດ້ ກໍສ່ຳພີ່ສ່ຳນ້ອງກັນນີ້ແຫຼະພີ່ນ້ອງເອີຍ. ມີຫຍັງກໍບອກໃຫ້ອ້າຍເພິ່ນເບິ່ງ ແນວມັນຈົບງາມ ເພາະວ່າອ້າຍເພິ່ນເປັນຊ່າງເນາະ. ຖ້າຫຼາຍມື້ແຫຼະພີ່ນ້ອງເອີຍ ຕັ້ງແຕ່ກ່ອນງານທາດພີ່ນ້ອງເອີຍ. ໂດຍ ໄປ ຈັ່ງໃດໄປເບິ່ງນຳກັນພີ່ນ້ອງ. ໂດຍ ໂອ້ ເນາະ ທາງຊ່າງເພິ່ນມາສອງຄົນຄືເກົ່າພີ່ນ້ອງເອີຍ ທັງຊ່າງບ່າວໂຈ້ ແລ້ວກໍອ້າຍລົດເນາະ ມາຈອດເລີຍພີ່ນ້ອງເອີຍ. ເພາະວ່າເຮົາໄດ້ຟືນໄດ້ໄຟ ແລ້ວກໍຍັງຂອງແມ່ຕູ້ຄຳພີ່ນ້ອງເອີຍ. ໄຟນີ້ກໍໄດ້ ອັນຖາມເພິ່ນມື້ກ່ອນຫັ້ນ ເພິ່ນກໍວ່າຍັງອັນອີ່ຫຍັງນີ້ແຫຼະ ແລ່ນເອກະສານພີ່ນ້ອງເອີຍ. ໜ້າຈະບໍ່ດົນດອກພີ່ນ້ອງເອີຍ ເພາະວ່າແຖວນີ້ກະມີແມ່ຕູ້ຄຳກະເຂົ້າຫຼາຍບ່ອນແດ່ແຫຼະພີ່ນ້ອງເອີຍ. ເພາະວ່າເອກະສານນັ້ນຊິລື່ນກັນປະມານ 4-5 ມື້ນີ້ແຫຼະພີ່ນ້ອງເອີຍ. ເຮືອນຊານແມ່ຕູ້ຄຳກະໄດ້ ເພາະເວົ້າກັນກັບແມ່ບິ້ງກັບພໍ່ເພັດເນາະ ຖ້າວ່າໄດ້ກ່ອນຂຶ້ນເຮືອນໃໝ່ກະດີພີ່ນ້ອງເອີຍ ມັນຈັ່ງສະດວກສະບາຍເນາະ. ໂດຍ ບ່າວພາມີອັນຊື້ສີພີ່ນ້ອງເອີຍ ມາໃຫ້ອ້າຍຊ່າງເພິ່ນທາ ທາເຫຼັກນີ້ແຫຼະເນາະ. ສີຫຍັງ ສີກັນສະໜິມບໍ ມາຍ້ອມມັນເຫຼັກພີ່ນ້ອງເອີຍ. ເພາະບ່າວພາມີເລືອກເອົາເປັນສີນີ້. ບ່າວພາມີຊື້ມາມື້ນັ້ນ ຝາໄມ້ເຊີລ່າພີ່ນ້ອງເອີຍ ສີເທົາບໍເພິ່ນເອີ້ນ ສີເທົາ ຄວັນບຸຫຼີ່ບໍພີ່ນ້ອງ ສີເທົາເນາະນີ້ ສີເທົາມາແອ້ມຂ້າງຫັ້ນເດພີ່ນ້ອງ ແອ້ມຂ້າງທີ່ວ່າຂ້າງເຮືອນຫັ້ນເນາະ ເອົາເປັນສີເທົາເລີຍ. ເພາະວ່າບ່າວພາມີມັກສີນີ້ພີ່ນ້ອງເອີຍ ເພາະວ່າສີໄມ້ກໍມີເນາະ ແມ່ບິ້ງເພິ່ນກໍຖາມບ່າວພາມີຢູ່ ລູກເອີຍ ວ່າມີບໍ່ສີໄມ້ ມີເປັນສີໄມ້ແບບເຫຼືອງທອງອີ່ຫຍັງນີ້ນະ ເພິ່ນເອີ້ນນະ ເປັນສີໄມ້ເລີຍ ແຕ່ບ່າວພາມີເອົາສີນີ້ພີ່ນ້ອງເອີຍ. ໂດຍ ມື້ນີ້ຊ່າງລົດເຮັດງານຊັ້ນສູງເນາະມື້ນີ້. ໂທ້ ລຸຍງານສອງຄົນເນາະບ່າວໂຈ້. ສະບາຍດີເດີ. ໂດຍ ແຮງຢູ່ບໍ່ໄຟໃຫ້ລົດ? ໂດຍ ບໍ່ໄດ້ທາສີນຳຫຼັງບໍ່ໄອ້ລົດ? ໂອ້. ບໍ່ໄດ້ເພິ່ນທາສີນຳຫຼັງພີ່ນ້ອງ ອັນທີ່ວ່າກັນສະໜິມນີ້ ເພາະວ່າຕໍ່ໄປເຮົາໃສ່ເພດົງເພດານເນາະ ມັນກໍບໍ່ເຫັນແລ້ວໂຕສີແດງຫັ້ນ ແຕ່ວ່າໃສ່ທາໄວ້ພີ່ນ້ອງເອີຍ. ນ້ຳບ່າວພາມີກໍມາຢູ່ພີ່ນ້ອງເອີຍ. ເອົາຊາຍປົກໜ້າມັນ ທາງໄອ້ລົດວ່າຊິໄດ້ຂຸດລົງອີກເດ້ ລາວວ່າຕໍ່ໄປນີ້ ຂຸດລົງໜ້ອຍໜຶ່ງລາວວ່າ ແລ້ວກໍເອົາຊາຍປົກໜ້າມັນພີ່ນ້ອງເອີຍ ເພາະວ່າກໍມາເທື່ອລະເລັກເທື່ອລະໜ້ອຍຫັ້ນນະ ເພາະວ່າມື້ເຮົາມາເລີ່ມແລກມື້ນັ້ນກະຈົນຊິດຳນາໄດ້ພຸ້ນແຫຼະບ່າວໂຈ້ເອີຍ. ກະບັດນີ້ໃຫ້ມັນແຫ້ງກ່ອນ ກະຊິໄດ້ແລ້ວລະບາດນີ້ເນາະ. ໂດຍ ຄັນມາບໍ່ໄດ້ນີ້ມັນແຕກບໍ່ເຫິງໄປນະ? ມັນກະ ມັນຍຸບລົງເດ້. ໂອ້ ຄັນເຮົາປູກກະໂລແລ້ວມັນແຕກເນາະ ມັນຍຸບລົງ. ໂດຍ ມາຢູ່ໂຕແລ້ວມັນກໍບໍ່ຍຸບພີ່ນ້ອງເອີຍ. ດຽວຊິເກັບ ແລ້ວໃຫ້ເພິ່ນແລ້ວຈັ່ງຊິເກັບເສດເຫຼັກທີ່ວ່າເພິ່ນອັນນີ້ໄວ້ເນາະ. ເອົາ ຖືວ່າມື້ນີ້ພີ່ນ້ອງເອີຍ ຊ່າງເພິ່ນມາຈອດໂຄງຫຼັງຄາເຮືອນໃຫ້ແລ້ວເນາະ ຂຶ້ນໂຄງແລ້ວພີ່ນ້ອງເອີຍ ເປັນໂຄງເຫຼັກເລີຍເນາະ. ເຫຼັກໃຫຍ່ເຮົາ 32 ເສັ້ນແມ່ນບໍ່ອ້າຍ? ນ້ອຍ ເຫຼັກນ້ອຍເນາະ. ແກມີ 10 ເສັ້ນເດ້. ໂດຍ ຕົວລະ 16 ບໍ່ ເຫຼັກ 48. ມ່ວນບໍ່ໄປບຸນນຳບໍ່ໂຈ້? ບໍ່ໄດ້ມາເລີຍຄັບ. ບໍ່ໄດ້ໄປຊ້ຳ? ບໍ່. ໂອ້ ມັນຈົບແທ້. ຄົນບໍ່ຫຼາຍເດ້ ໄປມື້ສຸດທ້າຍເຮົານະ. ເຄື່ອງຂອງກໍແພງຫຍັງວະ. ໄປແນວໃດປະເຫຼັກຍັງວ່າຄິດເອົາເໝາະຢູ່ ເຂົາລາຕີໄປແລ້ວກໍປ່ຽນກັນ. ເຂົາເຈົ້າຢ້ານເຂົາສວຍໂອກາດເອົາເດ້ເນາະ ຍາມບຸນຊ້ຳ. ໄມ້ຄັນໄດເຈົ້າໄດ້ຢູ່ບໍ່? ຄັນບໍ່ໄດ້ຊິໄປຕັດມາໃຫ້. ຄືອ່ອນແທ້. ເຮົາບໍ່ໄດ້ໃຊ້ເລີຍ. ໂອ້ ເຫຼັກຕົວນີ້ແລ້ວຂອງກັນນັ້ນແຫຼະ. ໂດຍ ເອົາຂຶ້ນໄປຢຽບ. ຽບໄປເທິງ ເອົາໃຊ້ຂຶ້ນພູເລີຍບັດ ໃສ່ຊົ່ວຄາວກ່ອນ. ນີ້ກໍແປ້ນພີ່ນ້ອງເອີຍ ທີ່ວ່າເຫຼືອມື້ນັ້ນແຫຼະ ເອົາໄວ້ໃຫ້ຊ່າງເພິ່ນເທນຳ ພໍ່ແມ່ກໍເກັບໄວ້ ເອົາດິນບລັອກຮອງໄວ້ຢ້ານປວກຂຶ້ນ. ຍັງແປ້ນແມ່ອີກເນາະ ຂອງແມ່ບິ້ງພຸ້ນແຫຼະພີ່ນ້ອງເອີຍ ເພາະວ່າຊ່າງເພິ່ນຊິມາເຮັດ ແລ້ວກະທີແລກກໍວ່າຊິເອົາໄວ້ຈົບເຈືອຫັ້ນແຫຼະເນາະ. ກັບຊື້ດິນແດ່ພີ່ນ້ອງເອີຍ ບ່າວພາມີກໍໄດ້ຊື້ດິນ ແລ້ວກະຊື້ອັນເຫຼັກເນາະ ເຫຼັກມາ ຊິໃຫ້ຊ່າງເພິ່ນຕັ້ງສາມເສົາເບື້ອງນີ້ແຫຼະ ບ່າວພາມີຊື້ເຫຼັກພີ່ນ້ອງເອີຍ ນີ້ ເຫຼັກມາແຕ່ມື້ນັ້ນພຸ້ນແຫຼະ ແລ້ວກໍຊື້ດິນນຳພີ່ນ້ອງເອີຍ ມື້ເຊົ້ານີ້ ແມ່ນແມ່ບິ້ງພໍ່ເພັດນັ້ນແຫຼະ ດິນປູກຝັງໄດ໋ນີ້ພີ່ນ້ອງເອີຍ ລົດໜຶ່ງ ເຫັນບໍ່ ດິນເປັນສີແບບມັນຕ່າງກັນກັບດິນແດງນີ້ ເພາະວ່າພາມີບໍ່ຢາກຂຸດພີ່ນ້ອງເອີຍ ຢາກປູກຜັກກໍບໍ່ຢາກຂຸດແຫຼະ ຊິເອົາ ເຫັນໃນຕິກຕັອກເນາະ ເລື່ອນໄປເບິ່ງໃນຕິກຕັອກ ແລ້ວເຫັນອັນເພິ່ນປູກແບບ ເອົາອິດບລັອກນີ້ເດ້ພີ່ນ້ອງ ເຮັດເປັນແຖວໄປ ແລ້ວກໍປູກຜັກ ກໍເລີຍວ່າເຫັນແບບນັ້ນ ກໍຊິເອົາໄອເດຍເພິ່ນມາໃຊ້ພີ່ນ້ອງ ນີ້ກໍເລີຍວ່າສັ່ງດິນອັນປູກຝັງມາລົດໜຶ່ງ ວ່າເຮົາສັ່ງມາຖົມເຮືອນນີ້ຫັ້ນ ເປັນດິນແດງເນາະ ທາງພໍ່ກັບແມ່ ແມ່ບິ້ງພໍ່ເພັດເນາະ ເພິ່ນກໍໃຫ້ສັ່ງມາຖົມອັນແຖວເຮືອນເພິ່ນນຳພີ່ນ້ອງເອີຍ ກັບເຮືອນຕູ້ຄຳນຳ ຊິຫາຊ່າງອັນເລົາເພິ່ນມາເບິ່ງ ປັບໜ້າດິນໃຫ້ມັນພຽງ. ສອງຄົນແລະທີມງານເພິ່ນພີ່ນ້ອງເອີຍ ເພິ່ນມາລຸຍສອງຄົນ ສອງຄົນກໍໄດ້ລາວວ່າ ທີມງານໃນລົດ. ນີ້ເສົາພີ່ນ້ອງເອີຍ ຊື້ມາຕັ້ງແຕ່ເຫິງເຕີບແຫຼະ ເສົາສາມເສົາ ຊິຕໍ່ອອກມາເຮັດຫ້ອງນ້ຳພີ່ນ້ອງເອີຍ. ຊ່ວງນີ້ກໍຍັງເຂົ້າປ່າຢູ່ເດ້ ຊ່ວງນີ້ກໍໄດ້ ເພາະວ່າຄັນໄປເຮືອນຕູ້ຄຳກໍໄດ້ຢູ່ດອກພີ່ນ້ອງເອີຍ ແຕ່ກໍ ໂອ້ ເພື່ອຊິຍ່າງໂຄ້ງພຸ້ນ ມີແຕ່ເຂົ້າປ່າພຸ້ນ. ເຮັດຫ້ອງນ້ຳຕໍ່ມານີ້ພີ່ນ້ອງເອີຍ. ນີ້ເສົາ 4 ແມັດ ຊື້ 640,000 ພີ່ນ້ອງເອີຍ ເສົາ 3 ແມັດເນາະ 3 ແມັດເຄິ່ງ ບໍ່ຮອດ 4 ແມັດດອກອັນນີ້. ກິນເຂົ້າກ່ອນເດີອ້າຍ ສວຍເລີຍ ລາຕີຊື້ແນວກິນມາ. ຈັກເພິ່ນໄດ້ຫຍັງມື້ນີ້ລາຕີ. ພໍໄດ້ຢູ່ຕູບນ້ອຍແຫຼະພີ່ນ້ອງເອີຍ ມັນຮ້ອນແດດ. ພໍໄດ້ຊົນໄດ້ເຊົາຕູບນ້ອຍແຫຼະ. ລາຕີ ສະບາຍດີລາຕີ. ສະບາຍດີ. ໄດ້ຫຍັງໃຫ້ຊ່າງມື້ນີ້? ຊື້ລາບກັບຕຳ. ເທົ່າໃດນະຮະ? 10 ພັນ. ມີເຮີເນາະ. ໂດຍ. ມີຫັ້ນແຫຼະ. ລາບມີ 10 ພັນ ເອົາແຕ່ໃນເມືອງ ຂັ້ນຕ່ຳ ແຖວໃນເມືອງນະບໍ່ໄດ້ ມີແຕ່ທາງພີ້ແຫຼະ ເພິ່ນຂາຍແລ້ວກໍເບິດໄວພ້ອມ ສອງຖົງເນາະ. 10 ພັນກໍພໍກິນຢູ່ໃດເນາະ. ກໍມີຊີ້ນມີຫຍັງ. ມັນທາດນີ້ບໍ່ລາຕີ? ລາບ 10 ພັນ. ເດ້ ກໍບໍ່ຕ່າງຫຍັງກັບຢູ່ຕະຫຼາດດອກເນາະ. ເອົາໃຫ້ອ້າຍຊ່າງກິນເຂົ້າກ່ອນ. ເຮົານະກິນແລ້ວເຮົານະ. ພີ່ນ້ອງເອີຍເນາະ ຈັ່ງໃດຄລິບນີ້ກໍບ່າວພາມີກໍຊິໄດ້ຂໍຈົບຄລິບເນາະ. ດຽວໃຫ້ເບິ່ງສ່ຳນີ້ກ່ອນພີ່ນ້ອງເອີຍເນາະ. ໂດຍ ຂອບບຸນຂອບຄຸນຫຼາຍໆເດີເນາະ FC ສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນ ທີ່ເປັນກຳລັງໃຈໃຫ້ບ່າວພາມີ ພີ່ນ້ອງເອີຍ ເບິ່ງຄລິບແຕ່ຕົ້ນຈົນຈົບເນາະ ແລະກໍບໍ່ຂ້າມໂຄສະນາ. ຂອບບຸນຂອບຄຸນ ຂໍໃຫ້ແມ່ໆ FC ເນາະ ເອື້ອຍອ້າຍພົບພໍ້ແຕ່ສິ່ງດີໆເຂົ້າມາເນາະ ເຮັດທຸລະກິດການງານຄ້າຂາຍອັນໃດກໍຂໍໃຫ້ຈະເລີນຮຸ່ງເຮືອງເນາະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີເນາະ. ທາງແມ່ບຸນທະວີ ແມ່ບິ້ງ ພໍ່ເພັດ ແມ່ລັດ ແມ່ເລື່ອງເນາະ ທັງແມ່ຮັກກໍໄດ້ ພໍ່ວົງ ແມ່ແລ່ນກໍຍັງຄິດຮອດສະເໝີ ແມ່ໝີ ແມ່ໃຈດີຢູ່ຕ່າງປະເທດເນາະ. ລູກກໍຊິເວົ້າຄລິບໃດກໍເອີ່ຍຄຳຂອບບຸນຂອບຄຸນສູ່ຄລິບ ເພາະວ່າຈັ່ງໃດເພິ່ນກໍມີພະຄຸນຕໍ່ເຮົາ. ໂດຍ ແລ້ວກໍແມ່ແດງພ້ອມເດີເນາະ ພີ່ລະໄມພ້ອມ ສູ່ຄູ່ສູ່ຄົນ ພີ່ນ້ອງເອີຍ ບໍ່ເຄີຍລືມເພິ່ນຈັ່ງໃດເນາະ. ພໍ່ບຸນມາ ແມ່ມາລາທາງຕ່າງປະເທດ ກັບຊ່ວງນີ້ກໍພໍ່ກັບແມ່ເພິ່ນກະຈັກເປັນແນວໃດພີ່ນ້ອງເອີຍ. ແລ້ວກໍທັງແມ່ແກ້ວ ພີ່ເພັດ ດີກຸນນຳເນາະ ເພິ່ນກໍໃຫ້ກຳລັງໃຈຕະຫຼອດພີ່ນ້ອງເອີຍ. ຂອບບຸນຂອບຄຸນທາງແມ່ວົງ ແລະກໍແມ່ນ້ອງນຳເນາະ ທີ່ວ່າລືມບໍ່ໄດ້ພີ່ນ້ອງເອີຍ. ຂອບບຸນຂອບຄຸນສູ່ໝ່ອງສູ່ບ່ອນ. ໂດຍ ແລ້ວກໍຜູ້ໃຫຍ່ໃຈດີສູ່ຄູ່ສູ່ຄົນທີ່ເຄີຍຊ່ອຍບ່າວພາມີພີ່ນ້ອງເອີຍ. ກໍຫວັງວ່າທຸກທ່ານກໍຄືຊິດີໃຈນຳລູກຊາຍຜູ້ນີ້ ຫຼືວ່ານ້ອງຊາຍຜູ້ນີ້ເນາະ. ໂດຍ ໄປພົບພໍ້ຄລິບໜ້າພີ່ນ້ອງເອີຍ ດຽວຊິອັບເດດໃຫ້ເບິ່ງເນາະ. ກ່າວຄຳວ່າສະບາຍດີພີ່ນ້ອງ.